ບາຍດີພີ່ນ້ອງ, ມື້ນີ້ອາກາດດີກໍເລີຍວ່າຂີ່ລົດອອກມາ ຊິມາຕະຫຼາດ ຕະຫຼາດວໍມາດ. ອັນນີ້ແມ່ນເດີ່ນຈອດລົດຂອງຕະຫຼາດວໍມາດ. ມື້ນີ້ອາກາດມັນບໍ່ມີສະໂນ ຟ້າແດດແຕ່ເຊົ້າ ກໍເລີຍວ່າເອົາພາບບັນຍາກາດໃຫ້ພີ່ນ້ອງເບິ່ງ. ກຳລັງຈອດລົດຢູ່ລານຈອດລົດພີ່ນ້ອງ. ຕະຫຼາດວໍມາດຢູ່ເມືອງຮາແລນ ລັດມິຊິແກນພີ່ນ້ອງ. ຟ້າຂາວດາວແຈ້ງ ບັນຍາກາດດີ. ມາຈອດລົດກັນພີ່ນ້ອງ. ຄູ່ມື້ລະແມ່ນສະໂນຕົກ, ອາທິດນີ້ນີ້ຄືວ່າອາກາດເລີ່ມດີຂຶ້ນ. ຕື່ນຂຶ້ນມາໃຫ້ມີແສງແດດ. ຄູ່ມື້ຟ້າຄຶ້ມ ແລ້ວກໍມີສະໂນຕົກເປັນ ເຖິງວ່າບໍ່ຫຼາຍກໍເປັນແບບຕົກນ້ອຍໆ ຜິວໆນະ. ແຕ່ມື້ນີ້ບໍ່ມີເລີຍ, ມື້ນີ້ບໍ່ມີສະໂນເລີຍ, ແສງແດດໆ. ໂອ້ ພຸ້ນ ຕາເວັນຂຶ້ນ. ເດີ່ນກໍກວ້າງຂວາງ, ມາແຕ່ເຊົ້າລົດບໍ່ທັນໄດ້ມາຈອດຫຼາຍ. ສວຍຈັກໜ້ອຍກໍເຕັມໝົດເດນີ້ພີ່ນ້ອງ. ມັນກໍມີຫຼາຍຮ້ານ ເປັນຮ້ານຂາຍເຄື່ອງຕ່າງໆ ເປັນຮ້ານ ເປັນຮ້ານ ເປັນຮ້ານໄປຈັ່ງຊັ້ນລະພີ່ນ້ອງ. ສະພາບຢູ່ເມືອງຮາແລນ ບ່ອນຕະຫຼາດວໍມາດ ແລ້ວກະມີຫ້າງຮ້ານຕ່າງໆ ກະມີໄປຫັ້ນ ກະມີບຸບເຟ ມີຮ້ານດາເລີ ຮ້ານຂາຍເຄື່ອງອັນລະດອນ ຄັນຊິເວົ້ານະ ຮ້ານດາເລີ. ຕໍ່ໄປກະມີຮ້ານຕ່າງໆ ຕ່າງໆໄປ. ບັນຍາກາດກະຊິປະມານນີ້ລະພີ່ນ້ອງ. ເຖິງວ່າມີແດດຊິກະຍັງໜາວຢູ່ເດ້ພີ່ນ້ອງເອີຍ, ໄດ້ໃສ່ເສື້ອກັນໜາວ. ທາງພີ້ກະເປັນຫ້າງວໍມາດ. ດຽວຊິເຂົ້າໄປໃນຫ້າງກັນພີ່ນ້ອງ. ເຂົ້າໄປໃນຫ້າງລະ ເຂົາຈະບໍ່ໄດ້ຖ່າຍໃຫ້ພີ່ນ້ອງເບິ່ງ ເພາະວ່າມັນຜິດລິຂະສິດເຂົາເຈົ້າ. ອັນນີ້ກະເລີຍຊິຍ່າງເຂົ້າໄປໃນຫ້າງ ໄປຫາຊື້ເຄື່ອງໃຊ້ເລັກໆນ້ອຍໆກ່ອນພີ່ນ້ອງເອີຍ. ບັນຍາກາດຊິປະມານນີ້ລະພີ່ນ້ອງ. ບາຍບາຍເດີພີ່ນ້ອງເດີ.